ປາດຕິໂທ ພໍ່ແມ່ພີ່ນ້ອງ ສະຖານທີ່ແຫ່ງນີ້ຕັ້ງຢູ່ໃສ? ໃຜຮູ້ແດ່ ຄອມເມັນມາດ້ວຍນະ. ບ່າວບາງຄິດວ່າໜ້າຈະຢູ່ປະເທດໄທເນາະ. ສິ່ງທີ່ສວຍງາມແບບນີ້ ຫາເບິ່ງຢູ່ໃສບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງເນາະ. ແຕ່ບ່າວບາງບໍ່ຮູ້ຈັກວ່າຢູ່ໃສເນາະ. ສວຍງາມຫຼາຍ ໜ້າຈະເປັນສະພານຂ້າມແມ່ນ້ຳເນາະ ແຕ່ບໍ່ຮູ້ວ່າແມ່ນ້ຳຫຍັງອີກ ພໍ່ແມ່ພີ່ນ້ອງ. ໃຜຮູ້ແດ່ ຄອມເມັນມາໃຕ້ຄລິບນີ້ ພໍ່ແມ່ພີ່ນ້ອງເນາະ ໃຕ້ຄລິບນີ້ ແລະ ທັກທາຍກັນເນາະວ່າ ເຄີຍໄປບໍ່ສະຖານທີ່ແຫ່ງນີ້ນະ? ເປັນແມ່ນ້ຳອີ່ຫຍັງທີ່ເພິ່ນເຮັດສະພານຂ້າມໄປ ພໍ່ແມ່ພີ່ນ້ອງ. ສວຍງາມຫຼາຍ ເຮົາແນມຂຶ້ນໄປປຽບສະເໝືອນແບບທອງຄຳເນາະ ປຽບຄ້າຍແບບເສັ້ນສາຍທອງຄຳເລີຍ ພໍ່ແມ່ພີ່ນ້ອງ ເຫຼືອງເລີຍເນາະ ແບບນັ້ນເລີຍ ພໍ່ແມ່ພີ່ນ້ອງເອີຍ. ບ່າວບາງເຫັນແລ້ວກະດີໃຈ ແລະກະຊື່ນໃຈ ພໍ່ແມ່ພີ່ນ້ອງເນາະ. ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານທີ່ວ່າຢູ່ປະເທດໄທ ແລະກະຄົນໄທທີ່ຢູ່ຕ່າງປະເທດ ແລະຄົນລາວທີ່ຢູ່ຕ່າງປະເທດນຳເນາະ. ພໍ່ແມ່ພີ່ນ້ອງ ຜູ້ໃດເຄີຍໄປແດ່ ໃຜເຄີຍໄປແດ່ ສະຖານທີ່ແຫ່ງນີ້ເນາະ ກໍຄືເປັນສະພານເນາະ ສະພານ ໜ້າຈະເປັນສະພານຂ້າມແມ່ນ້ຳເນາະ. ແຕ່ບ່າວບາງບໍ່ຮູ້ຈັກວ່າສະພານແຫ່ງນີ້ນະຢູ່ບ່ອນໃດເນາະ ເພາະວ່າບ່າວບາງຫັ້ນໄດ້ເລື່ອນຄລິບໄປເຫັນ ແລ້ວກໍຢາກເອົາມາຝາກ FC ພໍ່ແມ່ພີ່ນ້ອງໄດ້ມີສ່ວນຮ່ວມຢູ່ໃນຄລິບວິດີໂອຂອງບ່າວບາງເນາະ ໃຫ້ທ່ານຜູ້ຊົມ ບາງທີຄົນລາວເຮົາເນາະ ທີ່ບໍ່ເຄີຍໄປປະເທດໄທ ແລ້ວກະໄດ້ຮູ້ຈັກເນາະ ໃນຄລິບວິດີໂອນີ້ເລີຍວ່າສະຖານທີ່ແຫ່ງນີ້ແມ່ນຕັ້ງຢູ່ໃສນະ. FC ທ່ານໃດຮູ້ກໍຄອມເມັນມາໄດ້ເດີ ພໍ່ແມ່ພີ່ນ້ອງ ເພື່ອເປັນສ່ວນຮ່ວມໃນຄລິບວິດີໂອຂອງບ່າວບາງນະ. ກໍເປັນສະຖານທີ່ທີ່ວ່າສວຍງາມຫຼາຍເນາະ FC ເນາະ ສວຍງາມຫຼາຍເນາະ ກໍຄືແບບບໍ່ຄ່ອຍໄດ້ເຫັນນະ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຄ່ອຍໄດ້ເຫັນ ບໍ່ເຄີຍເຫັນເລີຍນະ ບ່າວບາງກໍໄດ້ ບໍ່ແມ່ນບໍ່ຄ່ອຍໄດ້ເຫັນ ບໍ່ເຄີຍເຫັນເລີຍເນາະ. ກໍຄືເປັນສະຖານທີ່ທີ່ວ່າສວຍງາມຫຼາຍເນາະ ຈັກເພິ່ນຈະເອີ້ນວ່າຂ້າມນ້ຳອີ່ສັງ ບ່າວບາງກໍບໍ່ຮູ້ເນາະໂຕນີ້. FC ທ່ານໃດຮູ້ກໍຄອມເມັນມາໄດ້ເນາະ ແລ້ວບ່າວບາງຈະເຮັດເປັນຄລິບວິດີໂອມາຕອບພໍ່ແມ່ພີ່ນ້ອງ FC ເນາະ ທຸກທ່ານເນາະ ທີ່ມາຄອມເມັນຢູ່ໃນຄລິບວິດີໂອນະ. ມື້ໜ້າເຮົາຈັ່ງມາຕອບກັນຢູ່ໃນໂຕທີ່ບ່າວບາງລົງໄປເນາະ ເພິ່ນກໍວ່າຢູ່ໃນ ເພິ່ນບອກມາແລ້ວເນາະ ສະຖານທີ່ທີ່ບ່າວບາງລົງໄປຄລິບວິດີໂອຕອນກ່ອນນະ. ແຕ່ວ່າບ່າວບາງຢາກຮູ້ຈັກອີກວ່າໂຕນີ້ນະ ກໍຄືຕັ້ງຢູ່ໃສ ທີ່ບ່າວບາງລົງໃຫ້ເຫັນໃນຂ້າງຕົ້ນນະ FC ທຸກຄົນ. ສວຍງາມຫຼາຍເນາະພີ່ນ້ອງເນາະ ແຕ່ເພິ່ນໃຫ້ແບບວ່າຍ່າງຢູ່ຫັ້ນໄດ້ບໍ່ເນາະ ແບບວ່າເພິ່ນຈະເອີ້ນວ່າແນວໃດ ມີທາງຍ່າງບໍ່ ຫຼືວ່າແບບຄົນຂຶ້ນຢູ່ຫັ້ນບໍ່ໄດ້ ສະເພາະຢູ່ໃນຫັ້ນແຫຼະ ເພິ່ນໃຫ້ຂີ່ລົດບໍ່ໂຕນີ້ເນາະ. ເພາະວ່າມັນເປັນສະພານ ໜ້າຈະສະພານໃຫຍ່ ພໍ່ແມ່ພີ່ນ້ອງ ເຫັນເພິ່ນຖ່າຍກະຖ່າຍຢູ່ພື້ນຂົວເນາະ ກ້ອງຂົວຢູ່ຂ້າງລ່າງ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາແນມຂຶ້ນໄປນີ້ ເຮົາຈະເຫັນແບບວິວມັນກາງຄືນເນາະ ມັນກໍຈະມີແສງໄຟສ່ອງສະຫວ່າງສວຍງາມ ພໍ່ແມ່ພີ່ນ້ອງເນາະ. ໄມ່ວ່າຈະເປັນຕຶກເນາະ ອາຄານຕ່າງໆນະ ເພິ່ນກໍຈະໄຕ້ໄຟແລ້ວກໍງາມ ພໍ່ແມ່ພີ່ນ້ອງເອີຍເນາະ ສວຍງາມຫຼາຍ. ນີ້ຄືປະເທດໄທເນາະ ຫາເບິ່ງໄດ້ຍາກເດ້ ພໍ່ແມ່ພີ່ນ້ອງເນາະ. ບາງທີເດັກນ້ອຍຕາດຳໆ ແຖວເຂດຊົນນະບົດ ແຖວອັນບ້ານບ່າວບາງນີ້ ບໍ່ເຄີຍເຫັນຊ້ຳແບບນີ້ຫັ້ນເນາະ. ໄດ້ເຫັນແລ້ວກໍ ໂອ້ຍ ດີມົກດີໃຈແລ້ວເນາະ ໄດ້ເຫັນແຕ່ຢູ່ໃນມືຖືເນາະ. ບາງທີຄອບຄົວທີ່ບໍ່ມີມືຖືກໍໄດ້ດູທີວີເນາະ ທີວີທີ່ວ່າມີຈານດາວທຽມຫັ້ນນະພີ່ນ້ອງ ໄດ້ເຫັນແຕ່ຢູ່ໃນຫັ້ນເນາະ. ບາງຄອບຄົວທີ່ເພິ່ນຍັງບໍ່ທັນມີທີວີເນາະ ບໍ່ທັນມີມືຖືເນາະ ເພິ່ນກໍຈະເບິ່ງໃນການຖ່າຍທອດສົດຢູ່ຫັ້ນນະ ຈະໄດ້ເຫັນປະເທດໄທກໍເຫັນຜ່ານທີວີຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມື້ໜ້າບ່າວບາງຈະມາໃຫ້ເບິ່ງໃໝ່ເນາະວ່າເຂົ້າໄປເບິ່ງແນວໃດໃນທີວີຫັ້ນເນາະ. ດຽວບ່າວບາງຈະມາຣີວິວໃຫ້ເບິ່ງ ເພາະວ່າອັນທີວີຢູ່ໃນເຮືອນນີ້ກະຕາຍຫຼາຍໜ່ວຍແລ້ວ ພໍ່ແມ່ພີ່ນ້ອງເນາະ. ກະເບິ່ງຈາກຊ່ອງໄທເລີຍແຫຼະເນາະ ຊ່ອງລາວກໍບໍ່ຄ່ອຍໄດ້ເບິ່ງດອກເນາະ. ສ່ວນຫຼາຍກໍເບິ່ງຊ່ອງໄທເນາະ ເບິ່ງຂ່າວກໍຂ່າວໄທ ເບິ່ງລະຄອນກໍລະຄອນໄທນະ. ແຕ່ວ່າສິ່ງທີ່ສວຍງາມອີ່ຫຼີນີ້ກໍຄືບ່ອນທີ່ບ່າວຫວ່າງລົງໄປແຫຼະ ພໍ່ແມ່ພີ່ນ້ອງເນາະ. ໃຫ້ເຫັນຄັ້ງທຳອິດນະ ຕອນບ່າວຫວ່າງໄປນະ ພໍ່ແມ່ພີ່ນ້ອງ ໃນການເດີນທາງນະ. ປາດໂທ້ ຄົນບ້ານນອກຄົນໜຶ່ງເນາະ ທີ່ວ່າບໍ່ເຄີຍເຫັນເລີຍນະ ທຳອິດ ທຳອິດເລີຍ ທີ່ເດີນທາງກ້າວເຂົ້າໄປນະ ພໍ່ແມ່ພີ່ນ້ອງ ໄດ້ເຫັນປະເທດໄທນະ. ປາດໂທ້ ສຸດຍອດອີ່ຫຼີນະ ບ່າວຫວ່າງພູມໃຈແຮງຕອນນະ. ພູມໃຈທີ່ວ່າເອື້ອຍທິບເພິ່ນພາໄປ ພໍ່ແມ່ພີ່ນ້ອງເນາະ ພູມໃຈທີ່ພີ່ທິບເພິ່ນພາໄປທ່ຽວໃນຊ່ວງເວລາໜຶ່ງເນາະ ກໍໄດ້ເຫັນປະເທດໄທດ້ວຍຕົວເອງ FC ທຸກຄົນ ກໍເປັນສິ່ງທີ່ສວຍງາມຫຼາຍເນາະ. ການເດີນທາງນີ້ຄືເຮົາເຫັນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ສະດວກສະບາຍເນາະ ເສັ້ນທາງນີ້ບໍ່ຕ້ອງໂຕນຂຸມເນາະ ຂີ່ລົດກໍບໍ່ຕ້ອງຢ້ານເສຍລັອກເສຍຫຼັກຕົກຂຸມ ເພາະວ່າຫົນທາງເພິ່ນເຮັດມີແສງສະຫວ່າງຮຽບຮ້ອຍນະ ເພິ່ນເຮັດແບບມີໄຟສ່ອງສະຫວ່າງສອງຟາກທາງ ແບບສະຫວ່າງກາງຄືນກະສ່ຳກາງເວັນເນາະ. ເປັນປະເທດທີ່ບໍ່ຫຼັບ ຄືເພິ່ນວ່າແຫຼະເນາະ ບໍ່ຫຼັບບໍ່ນອນ ກໍຄືໄຟຮຸ່ງຕະຫຼອດສອດແຈ້ງ FC ທຸກຄົນທຸກທ່ານເນາະ. ໃຜເຫັນແລ້ວກໍຮູ້ສຶກວ່າຢາກໄປອີກເນາະ ໃຜເຫັນແລ້ວກໍຮູ້ສຶກວ່າອົບອຸ່ນເນາະ ຮູ້ສຶກວ່າບໍ່ປ່ຽວເນາະ ຮູ້ສຶກວ່າບໍ່ປ່ຽວດຽວດາຍອີ່ຫຍັງແຫຼະ ເພິ່ນເອີ້ນນະເນາະ ຮູ້ສຶກວ່າຄືກັບພີ່ກັບນ້ອງເຮົາເນາະ ພໍ່ແມ່ພີ່ນ້ອງເອີຍ. ນີ້ ໃຜຮູ້ກໍຄອມເມັນມາໄດ້ເນາະ ວ່າສະຖານທີ່ອັນທີ່ບ່າວຫວ່າງລົງໄປຫັ້ນເນາະ ໃນຂ້າງຕົ້ນ ເປັນສະຖານທີ່ທີ່ຕັ້ງຢູ່ໃສເນາະ ແລ້ວກະເພິ່ນເອີ້ນວ່າສະພານອີ່ຫຍັງບ່ອນນີ້ນະເນາະ. ໃຜຢູ່ໃກ້ນັ້ນແດ່ເນາະ ມີ FC ຢູ່ບໍ່? FC ທີ່ຢູ່ໃກ້ສະຖານທີ່ແຫ່ງນີ້ກະຄອມເມັນມາໄດ້ເນາະ ເພາະວ່າບ່າວຫວ່າງກໍບໍ່ຮູ້ຈັກເນາະ ວ່າສະຖານທີ່ເພິ່ນຢູ່ໃສເນາະ ເພິ່ນຕັ້ງຢູ່ບ່ອນໃດນະ. ເພາະວ່າມັນສວຍງາມແຮງ ພໍ່ແມ່ພີ່ນ້ອງ ເປັນສະພານທີ່ສວຍງາມເນາະ ເພິ່ນສ້າງຂຶ້ນມາແບບຄັກຫຼາຍເນາະ. ເຮົາແນມຂຶ້ນມາແຕ່ຂົວນະ ຖ້າວ່າເຮົາຂີ່ເຮືອຢູ່ນ້ຳເນາະ ຢູ່ນ້ຳ ເຮົາແນມຂຶ້ນໄປ ເຮົາກໍຈະເຫັນແບບເປັນສາຍ ເປັນສາຍ ແຕ່ວ່າໄຟທີ່ເພິ່ນສ່ອງຂຶ້ນໄປນະ ມັນຈະເປັນແບບຄ້າຍໆແບບສີຄຳເລີຍນະ ຄ້າຍໆແບບສີຄຳເລີຍເນາະ. ເພາະວ່າເປັນເສັ້ນ ໂອ້ຍ ຫຼາຍເສັ້ນເລີຍເດ້ ເພິ່ນໄປອັນນັ້ນຢູ່ຫັ້ນນະເນາະ ເພິ່ນຈອງໄວ້ນະ FC ທຸກຄົນ ຫຼາຍເສັ້ນເນາະ ກໍເຮັດໃຫ້ແນມຂຶ້ນໄປກໍສວຍງາມ ເພິ່ນອອກແບບແບບໄດ້ດີມາກທຸກຄົນ. ເປັນອີກວິດີໂອໜຶ່ງນະ ທີ່ບ່າວຫວ່າງເອົາມາໃຫ້ FC ແລ້ວກະໃຫ້ທ່ານຜູ້ຊົມໄດ້ມີສ່ວນຮ່ວມເນາະ ໃນຄລິບວິດີໂອນີ້ແຫຼະພີ່ນ້ອງ. ທີ່ວ່າໄດ້ຂຶ້ນໄປແລ້ວນະ ເພິ່ນອັນນັ້ນບໍ່ ເພິ່ນໄດ້ໃຫ້ຄົນຍ່າງອອກກຳລັງກາຍບໍ່ ແບບຍ່າງຜ່ານຫັ້ນນະເນາະ ຫຼືວ່າເພິ່ນຫ້າມບໍ່ໃຫ້ເດີນຂຶ້ນທາງນັ້ນເນາະ ຫຼືວ່າເພິ່ນໃຫ້ຂີ່ແຕ່ລົດບໍ່? ເພາະວ່າມັນບໍ່ແມ່ນອັນນັ້ນເດ້ພີ່ນ້ອງ ບໍ່ແມ່ນສະພານລອຍເນາະ. ຖ້າສະພານລອຍນີ້ເພິ່ນໜ້າຈະບໍ່ໄດ້ໃຫ້ຄົນຍ່າງເນາະ ແບບວ່າທາງດ່ວນນະນະ ເວົ້າຜິດ ທາງດ່ວນເນາະ. ແລ້ວກະແບບທາງຂ້າມຂົວຂ້າມທາງຫັ້ນນະເນາະ. ມື້ໜ້າບ່າວຫວ່າງຊິເອົາມາໃຫ້ເບິ່ງໃໝ່ ບ່າວຫວ່າງໄປຫາກ່ອນເນາະ. ບ່າວຫວ່າງກໍຢາກເຫັນຄືກັນເນາະ ອັນຕົວທີ່ອັນເພິ່ນໃຫ້ຂ້າມທາງຫັ້ນນະ ແຕ່ວ່າມັນຈະມີຂົວຂຶ້ນໄປໄຕ່ຕ່າງຫາກ. ຕົວນັ້ນບ່າວຫວ່າງຍັງບໍ່ເຄີຍໄດ້ອັນສຳຜັດເນາະ ບໍ່ເຄີຍໄດ້ຂຶ້ນໄປຍ່າງບ່ອນນັ້ນ. ບ່າວຫວ່າງເຄີຍຍ່າງແຕ່ຢູ່ບ່ອນ ຈັກເຂົາເອີ້ນວ່າອີ່ຫຍັງນີ້ ແຖວຕະຫຼາດບໍ? ແຖວຕະຫຼາດ ພໍ່ແມ່ພີ່ນ້ອງ ຕະຫຼາດ ແຕ່ບ່າວຫວ່າງບໍ່ຈື່ວ່າຢູ່ໃສເນາະ. ມັນຈະເປັນແບບເປັນຫ້າງໃຫຍ່ໆເນາະ ຂຶ້ນໄປປະມານຫ້າຫົກຊັ້ນນີ້ແຫຼະ ປະມານນີ້ເນາະ. ຂຶ້ນໄປແລ້ວກໍຈະມີບ່ອນຂາຍເຄື່ອງ ແລ້ວກໍຈະມີຕົ້ນໝາກພ້າວຢູ່ທາງເທິງຫັ້ນນະ ເພິ່ນຈະຂຶ້ນໄປປູກໄວ້ຢູ່ພຸ້ນເນາະ. ແນມລົງມາກໍຈະເຫັນຄົນຫຼາຍຄົນ. ຖ້າວ່າມີເງິນຫຼາຍໆນີ້ກໍຢາກໄປຊື້ເຄື່ອງໄປຊັອບປິ້ງວ່າເພິ່ນວ່າເນາະ ຊື້ເຄື່ອງຊື້ຂອງນີ້ກໍເປັນຕາມ່ວນຢູ່ນະ FC ທຸກຄົນເນາະ. ແຕ່ກະເງິນບໍ່ຫຼາຍກໍຄືວ່າແຫຼະ ບ່າວຫວ່າງໄປຕອນນັ້ນກໍບໍ່ໄດ້ຊື້ອີ່ຫຍັງດອກເນາະ ມີແຕ່ໄປທ່ຽວຊື່ໆ ໄປເບິ່ງຊື່ໆເນາະ ເພາະວ່າເງິນບໍ່ຫຼາຍແດ່ເນາະ. ພໍແຕ່ໄດ້ແບບຖືແຫ່ໂຕໄປຊື່ນະ ການຢູ່ການກິນກໍຄືເຂົາເອື້ອຍທິບເພິ່ນອອກໃຫ້ໝົດນະ FC ເພິ່ນໃຈດີເນາະ. FC ປະເທດໄທ ເພິ່ນເຫັນແລ້ວເພິ່ນຊື້ນັ້ນຊື້ນີ້ໃຫ້ກິນ ສ່ວນຫຼາຍເງິນຕົວເອງບໍ່ໄດ້ຈ່າຍດອກເນາະ ຖືໄປ 2-3 ພັນກໍເຫຼືອມາຄືເກົ່ານະ. ໃຜຮູ້ຈັກໃນສະຖານທີ່ທີ່ບ່າວຫວ່າງລົງໄປກໍຄອມເມັນມາໄດ້ເດີ FC ເດີ ເພື່ອມີສ່ວນຮ່ວມເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງກໍຝາກຕິດຕາມ ແລ້ວກໍຮັບຊົມເບິ່ງໃນວິດີໂອຕໍ່ໄປເນາະ ວ່າບ່າວຫວ່າງຈະເອົາອີ່ຫຍັງແດ່ມາໃຫ້ FC ໄດ້ມີສ່ວນຮ່ວມນຳກັນນະ. ຄລິບໜ້າພໍ້ກັນເມີ ພໍ່ແມ່ພີ່ນ້ອງ. ຄລິບນີ້ກະດີໃຈທີ່ໄດ້ເຫັນເນາະ ດີໃຈທີ່ໄດ້ເຫັນສິ່ງທີ່ສວຍໆ ງາມໆ ຢູ່ໃນປະເທດໄທ FC ທຸກຄົນທຸກທ່ານເນາະ. ວິດີໂອໜ້າມາພໍ້ກັນໃໝ່. ຄລິບນີ້ຂອບບຸນຂອບຄຸນທີ່ FC ຮັບຊົມ ແລະ ຕິດຕາມບ່າວຫວ່າງເນາະ. ກະຂໍໃຫ້ FC ທຸກຄົນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ມີແຕ່ຄວາມສຸກ ຄວາມຈະເລີນເນາະ ທຸກຄົນທຸກທ່ານ. ທຳງານກໍຂໍໃຫ້ຄ່ອງແຄ້ວສະດວກສະບາຍເນາະ ເຊັ່ນດຽວກັນ ບ່າວຫວ່າງກໍໄດ້ເນາະ ພໍ່ແມ່ພີ່ນ້ອງ ກໍຂໍໃຫ້ຢູ່ດີມີແຮງເຊັ່ນດຽວກັນເນາະ. ວິດີໂອໜ້າພໍ້ກັນໃໝ່. ຄລິບນີ້ອຳລາພາຈາກ FC ພໍ່ແມ່ພີ່ນ້ອງໄປແລ້ວ. ວິດີໂອໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີເດີ.